ໂອເຄ ຄລິບນີ້ເຮົາກໍຈະມາເບິ່ງວິທີການເພີ່ມລາຍຮັບລາຍຈ່າຍເນາະ ຕົວນີ້ເນາະ ກໍຄືເປັນລາຍຮັບພິເສດ ແລ້ວກໍລາຍຈ່າຍພິເສດເນາະ ບໍ່ກ່ຽວກັບການຈັດຊື້ ຫຼືວ່າການໄດ້ເງິນມາຈາກການຂາຍເນາະ ກໍຄືເຮົາມີເງິນລາຍຮັບມາຈາກບ່ອນອື່ນ ຫຼືມີລາຍຈ່າຍຈາກບ່ອນອື່ນ ສາມາດເຂົ້າມາໃນລາຍຈ່າຍເນາະ ຕົວຢ່າງ ເພີ່ມຢູ່ນີ້ ຫຼືວ່າລາຍຈ່າຍ ມາເຊັກເບິ່ງລາຍການລາຍຈ່າຍ. ກໍລະນີເຮົາຍັງບໍ່ທັນມີເທື່ອ ສາມາດເພີ່ມປະເພດກັນຂຶ້ນມາກ່ອນ ເຫັນບໍ່ ໝວດໝູ່ ເຫັນບໍ່ ໝວດໝູ່ເຮົາຍັງບໍ່ມີ ເຫັນບໍ່? ກໍມາເພີ່ມໝວດໝູ່ລາຍຈ່າຍກ່ອນ. ໝວດໝູ່ລາຍຈ່າຍ ອາດຈະເປັນຄ່ານ້ຳ ຕົກລົງ ເຫັນບໍ່? ສາມາດເພີ່ມໄດ້ຕື່ມ ຄ່າໄຟຟ້າ ໂອເຄ. ກໍລະນີເຮົາມີໝວດໝູ່ແລ້ວ ບາດນີ້ເຮົາຢາກເພີ່ມລາຍຈ່າຍ ບາດນີ້ເນາະ ເຮົາກໍຈະໄປທີ່ລາຍຈ່າຍ ແລ້ວກໍເພີ່ມລາຍຈ່າຍ. ເຮົາກໍສາມາດມີອັນນີ້ ວັນທີຈ່າຍເນາະ ວັນທີຫຍັງ ວັນທີນີ້ເລີຍບໍ່ ຫຼືຈະປ່ຽນວັນທີຈ່າຍກໍໄດ້. ທັງໝົດເທົ່າໃດ 150,000 ຕົວຢ່າງ ແລ້ວກໍເລືອກໝວດໝູ່ ຄ່າໄຟຟ້າ 150,000 ຜູ້ຮັບຜິດຊອບແມ່ນຜູ້ໃດ ຜູ້ຈ່າຍກໍແອດມິນ. ຖ້າມີບັນຊີຜູ້ໃຊ້ຜູ້ອື່ນກໍສາມາດເພີ່ມບັນຊີຜູ້ໃຊ້ເຂົ້າມາ. ການຈ່າຍ ຈ່າຍຜ່ານເງິນສົດ ຫຼືເງິນໂອນ ເງິນສົດ. ອັນນີ້ສາມາດໃຊ້ຊຳລະກ່ຽວກັບຫຍັງເນາະ ຊຳລະຂອງເດືອນ 11 2024 ຕົວຢ່າງເນາະ ກົດຕົກລົງ ກໍຈະກາຍເປັນລາຍຈ່າຍຂອງເຮົາ. ລາຍຮັບກໍຄືກັນເນາະ ຖ້າວ່າເຮົາຈະມີການເພີ່ມລາຍຮັບເຂົ້າມາ ລາຍຮັບກໍຄືເຮົາຈະມາເພີ່ມລາຍການລາຍຮັບ ລາຍການລາຍໄດ້ ເພີ່ມກ່ອນ ເພີ່ມໝວດໝູ່ກ່ອນເນາະ ກໍຄືຮັບຈາກຄ່າບໍລິການເນາະ ການ ໂອເຄ ອັນນີ້ເປັນໝວດໝູ່ມັນເນາະ. ທີນີ້ເຮົາກໍມາເພີ່ມລາຍຮັບ ເຂົ້າລາຍຮັບ ແລ້ວກໍເພີ່ມລາຍຮັບ ນີ້ ລວມເທົ່າໃດ 1,500,000 ໝວດໝູ່ຄ່າບໍລິການ ຜູ້ຮັບຜິດຊອບແມ່ນຜູ້ໃດ ແອດມິນ ບັນຊີເງິນສົດ ໄດ້ມາຈາກຄ່າແຜງໄຟຟ້າ ໂອເຄ ຕົກລົງ ມັນກໍຈະກາຍເປັນລາຍຮັບຂອງເຮົາຕົວນີ້ເນາະ. ກໍແລ້ວນີ້ສາມາດແກ້ໄຂລົບແບບນີ້ໄດ້ ສາມາດສົ່ງອອກໄດ້ເນາະ ໂອເຄ.